ກົມອຸຕຸນິຍົມ ຄາດຄະເນສະພາບອາກາດນັບແຕ່ວັນທີ 4 ຫາ 8 ມິຖຸນາ 2025 ນີ້ ທຸກພາກຍັງຈະມີຝົນສືບຕໍ່ຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ຕາມການລາຍງານສະພາບອາກາດຂອງກົມອຸຕຸນິຍົມ ແລະ ອຸທົກກະສາດໃຫ້ຮູ້ວ່າ, ສະພາບອາກາດໃນໄລຍະກາງຫາທ້າຍທິດ ກໍຄືໃນວັນທີ 4 ຫາ 8 ມິຖຸນາ 2025 ຮ່ອງຄວາມກົດດັນອາກາດຕ່ຳຈະພັດຜ່ານຢູ່ເຂດພາກເໜືອດ້ານຕາເວັນຕົກ ລົງຫາພາກກາງຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ ຍັງຈະສືບຕໍ່ພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ໃນນີ້, ພາກເໜືອດ້ານຕາເວັນອອກ ໄລຍະນີ້ແມ່ນຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມຕ່ຳ 18 ຫາ 27 ອົງສາ ແລະ ສູງສຸດ 28 ຫາ 33 ອົງສາ. ສ່ວນພາກເໜືອດ້ານຕາເວັນຕົກ, ອາກາດຈະຮ້ອນ ແລະ ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນເຊັ່ນດຽວກັນ. ອຸນຫະພູມຕ່ຳສຸດ 24 ຫາ 26 ອົງສາ ແລະ ສູງສຸດ 30 ຫາ 36 ອົງສາ. ພາກກາງອາກາດຈະຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ຕົກໜັກ ພ້ອມມີລົມພັດແຮງຢູ່ທົ່ວໄປ. ອຸນຫະພູມຕ່ຳສຸດ 24 ຫາ 28 ອົງສາ ແລະ ສູງສຸດ 29 ຫາ 36 ອົງສາ. ສຳລັບແຂວງໄຊສົມບູນ ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ. ສ່ວນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງບໍລິເວນ. ອຸນຫະພູມຕ່ຳສຸດ 21 ຫາ 23 ອົງສາ ແລະ ສູງສຸດ 27 ຫາ 31 ອົງສາ. ສ່ວນຢູ່ນະຄອນຫຼວງວຽງຈັນອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງເປັນບາງໂອກາດ. ອຸນຫະພູມຕ່ຳສຸດ 26 ຫາ 28 ອົງສາ ແລະ ສູງສຸດ 34 ຫາ 36 ອົງສາ. ພາກໃຕ້ຈະມີອາກາດຮ້ອນ, ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມຕ່ຳສຸດ 24 ຫາ 27 ອົງສາ ແລະ ສູງສຸດ 31 ຫາ 34 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ແລະ ອຸນຫະພູມຕ່ຳສຸດ 16 ຫາ 19 ອົງສາ ແລະ ສູງສຸດ 25 ຫາ 28 ອົງສາ.